ຕົວະກຸ່ມແກ້ງສະແກມເມີ ແລະ ພະນັນອອນລາຍ ຄົນສັນຊາດໄທ 373 ຄົນ, ລາວ 199 ຄົນ ຢູ່ບ້ານດົງໂພສີ ເມືອງຫາດຊາຍຟອງ. ວັນທີ 18 ກໍລະກົດ 2026 ເວລາ 10 ໂມງ, ເຈົ້າໜ້າທີ່ໜ່ວຍສະເພາະກິດແກ້ໄຂບັນຫາສະແກມເມີ ກະຊວງປ້ອງກັນຄວາມສະຫງົບ ຮ່ວມກັບກຳລັງປ້ອງກັນເຄື່ອນທີ່ ໄດ້ເຂົ້າມ້າງກຸ່ມແກ້ງເປີດໃຫ້ບໍລິການເວັບພະນັນອອນລາຍ ແລະ ກຸ່ມແກ້ງສໍ້ໂກງຊັບທາງໂທລະຄົມ ແລະ ການສື່ສານ ຫຼື ສະແກມເມີ ຢູ່ຕຶກອາຄານໃຫ້ເຊົ່າເຂດບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ສາມາດກັກຕົວຜູ້ຖືກຫາໄດ້ 500 ກວ່າຄົນ, ລວມມີສີ່ສັນຊາດ. ການເຂົ້າມ້າງກຸ່ມແກ້ງເວັບພະນັນອອນລາຍ ແລະ ສະແກມເມີໃນຄັ້ງນີ້ ສາມາດກັກຕົວຜູ້ຖືກຫາໄດ້ 589 ຄົນ, ຍິງ 309 ຄົນ, ມີສີ່ສັນຊາດຄື ສັນຊາດໄທມີ 373 ຄົນ, ຍິງ 198 ຄົນ, ລາວ 199 ຄົນ, ຍິງ 105 ຄົນ, ຫວຽດນາມ 15 ຄົນ, ຍິງສີ່ຄົນ, ສັນຊາດກຳປູເຈຍ ຍິງສອງຄົນ. ພ້ອມຍຶດເຄື່ອງຂອງກາງ ມີຄອມພິວເຕີຕັ້ງໂຕະ 1,517 ໜ່ວຍ, ໂນ້ດບຸກ 4,045 ໜ່ວຍ, ໂທລະສັບມືຖື 5,245 ໜ່ວຍ ເພື່ອນຳໄປກວດສອບ ແລະ ສືບສວນຂະຫຍາຍຜົນ. ປັດຈຸບັນ, ເຈົ້າໜ້າທີ່ກຳລັງດຳເນີນການສືບສວນສອບສວນ ເພື່ອຫາຫົວໂປ່ໂຕການ ແລະ ຜູ້ຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍ.